ມາທຸກຄົນ, ຄລິບວິດີໂອນີ້ດຽວຂ້ອຍຈະມາເທຣດແກ້ພອດຕິດລົບເນາະ. ຂ້ອຍຕິດລົບໄປຢູ່ທີ່ 172 USDT ເດີທຸກຄົນເດີ. ມາ ດຽວຄລິບວິດີໂອນີ້ຂ້ອຍຈະມາເທຣດພຽງໜຶ່ງອໍເດີເນາະ, ອໍເດີລະ 200 ເດີທຸກຄົນເດີ, ອໍອິນເລີຍໄມ້ດຽວເນາະ. ຖ້າວ່າວິນຂ້ອຍກະຊິເອົາລົງ, ຖ້າວ່າບໍ່ວິນຂ້ອຍກະຊິເອົາລົງເນາະ, ໃຫ້ທຸກຄົນເບິ່ງເພື່ອເປັນແນວທາງເນາະ ໃນການສຶກສາເນາະວ່າ ບໍ່ແມ່ນວ່າຂ້ອຍຊິເທຣດໄດ້ທຸກມື້ເນາະ, ຂ້ອຍກະເທຣດໄດ້ ບາງມື້ເທຣດເສຍ ບາງມື້ຄືກັນເນາະ. ມາ ທຸກຄົນມາເບິ່ງໄປນຳກັນວ່າຂ້ອຍຊິສາມາດແກ້ພອດຕິດລົບ 172 ນີ້ໄດ້ບໍ່ເນາະ, ໃນການເອົາງົບ 200 ນີ້ມາອໍອິນ. ຖ້າວິນກະຖືວ່າແກ້ພອດໄດ້ເນາະ, ຖ້າວ່າບໍ່ວິນກະຖືວ່າຕິດລົບຕື່ມເນາະ. ລົບກະບໍ່ເປັນຫຍັງເນາະ, ຖືວ່າຂ້ອຍຍອມຮັບຄວາມສ່ຽງໄດ້ເນາະ, ຂ້ອຍກະຈະຢຸດເລີຍເນາະໃນມື້ນີ້ເນາະ. ມາ ມາເບິ່ງໄປນຳກັນທຸກຄົນ. ໂອເຄເນາະທຸກຄົນເນາະ, ປັດຈຸບັນນີ້ຂ້ອຍກະມາຢູ່ທີ່ກະດານເທຣດ BX ເທຣດລຽບຮ້ອຍເນາະ. ມາ ດຽວຈະໃຫ້ເບິ່ງພອດຕິດລົບຂອງຂ້ອຍເນາະ. ຂ້ອຍອອກໄປສາມອໍເດີເນາະ, ມັນບໍ່ວິນເນາະ, ກະເລີຍຕິດລົບໄປເນາະ, ໄປ 40 ໄປ 79 ໄປ 110 ເນາະ, ບໍ່ວິນ ເຫັນບໍ່? ຕິດລົບໄປ 172 USDT ເນາະ, ບໍ່ຫຼາຍແລະກະບໍ່ໜ້ອຍເນາະ. ຖ້າວ່າຕີເງິນກີບນີ້ກະຫຼາຍຢູ່ໄດ໋ເນາະ, ປະມານຢູ່ 3 ລ້ານປາຍເນາະ, ປະມານນີ້ເນາະ. ມາ ດຽວຂ້ອຍຈະມາເທຣດອອກພຽງໜຶ່ງອໍເດີເນາະ, ອໍເດີໜຶ່ງ ອໍອິນເລີຍເນາະ 200 USDT ເນາະ. ບໍ່ແມ່ນວ່າຊິອໍອິນໃນງົບ 2000 ນີ້ໄດ໋ທຸກຄົນເນາະ, ບໍ່ແມ່ນເນາະ. ມາ ດຽວຈະເບິ່ງຕະຫຼາດກ່ອນເນາະວ່າຊິເທຣດໃນຕະຫຼາດໃດເນາະ. ຕະຫຼາດປັດຈຸບັນນີ້ກະບໍ່ຄ່ອຍງາມປານໃດເນາະ, ທອງຄຳບໍ ດັດຄອຍບໍ່ງາມເນາະ, ທອງຄຳເນາະ, ທອງຄຳກະໂອເຄຢູ່ເນາະ, ມັນກຳລັງເປັນເທຣນຂາລົງຢູ່ເດ້ທອງຄຳ. ແຕ່ບໍ່ຄ່ອຍມັກປານໃດເດີທຸກຄົນເດີ, ບອຍບໍ່ຄ່ອຍມັກປານໃດທອງຄຳ. ມາ BTC ເນາະ, ມາ ດຽວເປັນຕະຫຼາດ BTC ນີ້ເບິ່ງເນາະ. ຕະຫຼາດ BTC ນີ້ປັດຈຸບັນນີ້ກຳລັງຢູ່ເທຣນຂາຂຶ້ນຢູ່ເນາະ, ກຳລັງເປັນຂຽວສອງແດງສອງ. ມາ ດຽວນີ້ຂ້ອຍຊິຕາມຊື້ຂຶ້ນໄປເລີຍເດີທຸກຄົນເດີເນາະ. ມັນມີໂອກາດທີ່ວ່າຈະຂຶ້ນເປັນຂຽວເນາະ ສອງແທ່ງເນາະ. ໂອ້ ຍັງຂາຍຜັກດັນລາຄາລົງມາ. ມາ ດຽວນີ້ຊິຕາມຊື້ຂຶ້ນໄປເລີຍຊະ. ເອົາ ມາລົງມາຕ່ຳໂຊນນີ້ ໂອເຄ. ໂອ້ ບໍ່ທັນຊ້ຳທຸກຄົນເນາະ. ມັກຊື້ຢູ່ເນາະ. ໂອ້ ສຸດທ້າຍລົງແດງຊ້ຳເນາະ. ໂອເຄ ບໍ່ເປັນຫຍັງເນາະ, ບໍ່ເປັນຫຍັງເນາະ. ເອົາເປັນອໍເດີຖັດໄປກະໄດ້ເນາະ, ອໍເດີນີ້ມັນບໍ່ວິນເນາະ. ໂອ້ ລົງມາແດງບັກງາມໆເນາະທຸກຄົນເນາະ. ຖ້າວ່າວິນ ບອຍກະມີກຳໄລເນາະ, ຖ້າວ່າບໍ່ວິນນີ້ກະຈະຕິດລົບຕື່ມເນາະ. ມາ ມາເບິ່ງອໍເດີຖັດໄປວ່າມັນຊິວິນບໍ່ເນາະ. ອໍເດີນີ້ຂ້ອຍວິເຄາະພາດແລ້ວເນາະ. ຖ້າວ່າວິນກະຖືວ່າໂຊກດີຂອງຂ້ອຍເນາະ, ຖ້າວ່າບໍ່ວິນກະບໍ່ເປັນຫຍັງເນາະ, ຂ້ອຍກະຍອມຮັບຄວາມສ່ຽງໄດ້ເນາະ ໃນງົບທີ່ວ່າຂ້ອຍຈະມາອໍອິນ 200 ນີ້ເນາະ. ມາ ມາເບິ່ງໂຊນນີ້ໄປນຳກັນ, ມາລົງມາຕ່ຳຖານເນາະ. ຖ້າວ່າມັນເປັນຂຽວນີ້ເຮົາຈະຊື້ເນາະ ວ່າຈະໄດ້. ໂອ້ ເປັນຂຽວນ້ອຍໆເນາະ. ຂ້ອຍນີ້ມັກຊື້ຢູ່ເດ້. ໂອ້ ມັນລົງມາຕິດໂຊນນີ້ທຸກຄົນ, ນີ້ໆ ແນວຮັບໂຊນນີ້. ມາ ອໍເດີນີ້ຂ້ອຍຊິຕາມຊື້ຂຶ້ນໄປເລີຍເດີ. ໂອເຄ ຈັດຊື້ຂຶ້ນໄປເລີຍເນາະ. ອໍເດີນີ້ຄ່ອນຂ້າງວ່າ 50-50 ເດີທຸກຄົນເດີເນາະ. ໂອກາດຂຶ້ນກະມີ ໂອກາດລົງກະມີເນາະ. ໂອ້ ເພາະວ່າມັນລົງມາຕິດຖານ ເຫັນບໍ່? ມັນຈົ່ງຊ່ອງວ່າງນະ ໄສ້ທຽນດ້ານເທິງ ແລະກະດ້ານລຸ່ມນີ້ ມັນເປັນແທ່ງທຽນທີ່ວ່າແຮງຊື້ ແລະກະແຮງຂາຍນີ້ມັນມາ 50-50 ເນາະ. ຖ້າວ່າໃຜພົບເຫັນແບບນີ້ເນາະ ບໍ່ຟ້າວກົດອອກອໍເດີກະໄດ້ເນາະ. ອໍເດີນີ້ຂ້ອຍໄດ້ກົດຊື້ເນາະ. ໂອ້ ລົງມາບັກຍາວໆ. ມາທຸກຄົນ ຖ້າວ່າວິນຖືວ່າໂຊກດີ, ຖ້າວ່າບໍ່ວິນກະບໍ່ເປັນຫຍັງເນາະ ໃນອໍເດີນີ້. ໂອ້ ໜ້າຈະບໍ່ວິນແລ້ວ. ໂອເຄ ບໍ່ວິນແລ້ວທຸກຄົນເນາະ. ບໍ່ເປັນຫຍັງເນາະທຸກຄົນເນາະ, ສຳລັບບອຍຍອມຮັບຄວາມສ່ຽງໄດ້ເນາະ. ດຽວຈະເບິ່ງຕິດລົບໄປເທົ່າໃດ. ໂອ້ 373 ຫຼຽນເນາະ. ໂອ້ ຖືວ່າຫຼາຍເດ້ທຸກຄົນ, ປະມານຢູ່ 5 ລ້ານ 4 ລ້ານປາຍເນາະ ປະມານນີ້ເນາະ. ໂອເຄທຸກຄົນເນາະ, ບໍ່ເປັນຫຍັງເນາະ, ສຳລັບບອຍກະຍອມຮັບຄວາມສ່ຽງໄດ້ເນາະ. ຖືວ່າເປັນບົດຮຽນຂອງບອຍໃນມື້ນີ້ເນາະ, ໄດ້ເທຣດເສຍເນາະ, ກະຍອມຮັບຄວາມສ່ຽງໄດ້ແຫຼະເນາະ. ມື້ໄດ້ເຮົາກະໄດ້, ມື້ເສຍເຮົາກະເສຍເນາະ. ກະຖືວ່າເປັນບົດຮຽນຂອງເຮົາເນາະ ເລັກໆນ້ອຍໆ ໃນການຜິດພາດຄັ້ງນີ້ເນາະ. ກະຂອບໃຈໃນຕົວເອງທີ່ວ່າເຮັດໄດ້ເນາະ, ບາງມື້ກະເທຣດໄດ້ ບາງມື້ກະເທຣດເສຍເນາະ. ກະຂອບໃຈເດີທຸກຄົນເດີ.